ມາ ໂອເຄ ແຕ່ທໍ່ຫັ້ນແຫຼະເນາະ ເອົາປູນມາໃຫ້ຊ່າງກ່ອນ ແລ້ວໃຫ້ເພິ່ນເທພື້ນໂຕນີ້ໄວ້ເນາະ ເທພື້ນໄວ້ແລ້ວ ຄັນວ່າມື້ອື່ນກະ ເພິ່ນວ່າພ້ອມກໍແມ່ນຍໍເລີຍເນາະ. ໂອ້ ໃສ່ ໃສ່ ລົງນ້ຳສ້າງບໍ່? ແມ່ນແຫຼະ. ປໍ ນ້ຳເນາະ ນ້ຳ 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 ນ້ຳ. ໂອ້. ໂອ້ຍ ມາຄຶ້ມຟ້າຄຶ້ມຝົນແທ້ເດ້ບັດນີ້. ເອົາເນາະ ມື້ເຊົ້ານີ້ກະໄດ້ແຈ້ງພີ່ແຈ້ງນ້ອງ ແລ້ວມາຕໍ່ກັນເຂດທາງອ້າຍອາດບັດນີ້ພີ່ນ້ອງເນາະ. ໂອ້ ມັນຊິຖອຍໄປແນວໃດນີ້ເນາະ. ເບິ່ງກ່ອນ ເບິ່ງກ່ອນ. ເອົາໜ້າເຂົາດີກວ່າເດ້ນີ້ເນາະ. ບູບິດ ຊ່າງເຮົານີ້ເນາະ. ຖອຍກ່ອນພີ່ນ້ອງເອີຍ. ຖືວ່າຈັດໜັກຈັດເຕັມເລີຍມື້ນີ້. ພໍແລ້ວພີ່ນ້ອງ. ໄປ ໂອ້ ເອົາ ໄປດີຊ່າງເດີ ເອົາແນວໜັກມາມອບໃຫ້ໄດ້ບາດນີ້ເນາະ. ມຶງກໍຂຶ້ນມາຕິ. ຮະ? ຊິເອົາເຂົ້າໄປເລີຍ ເອົາເຂົ້າມາຊິຢ້ານຝົນມັນຕົກ. ຖອຍເຂົ້າອີກຈັກໜ້ອຍບໍ່? ເອີ ເອົາອັນນີ້ຂຶ້ນກ່ອນຊະ ໂບກ ເບິ່ງເດີ ໂບກເດີ. ບໍ່ໃສ່ນັ້ນ ໂຢ ຫຼຸດນະ. ໂອເຄ ໄດ້ແລ້ວເນາະ. ໂດຍ ເອົາເນາະ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ເອົາເນາະ ພີ່ນ້ອງເນາະ ກະຖືວ່າມື້ເຊົ້ານີ້ກະເຮົາແຈ້ງພີ່ແຈ້ງນ້ອງໄປ ແລ້ວກະຈັດໜັກເລີຍບາດນີ້ 15 ກະສອບ. ໄປນີ້ ຂຶ້ນເທິງນີ້ ເນາະ 15 ກະສອບ ປູນຂຽວ ມັນຕັນ ມັນຊິໄປໄຫນ? 10 ແລ້ວກະປູນແດງຫ້າເນາະ ງົບທີ່ເຫຼືອຈາກຫັກໄວ້ຄ່າຊ່າງເນາະ ຄ່າຊ່າງກໍຍັງເຫຼືອຢູ່ 10 ລ້ານບາດນີ້ພີ່ນ້ອງເນາະ. ກະງົບທາງບ່າວສັນຍາມາມອບໃຫ້ກັບ 8 ລ້ານ ກໍຈະເກັບໄວ້ໃຫ້ທາງຄ່າຊ່າງ ແລ້ວກະເງິນທາງເອື້ອຍເຢັນຝາກມາ 5,000 ບາດ ແລ້ວກໍແລກເປັນເງິນກີບກໍໄດ້ຢູ່ 3 ລ້ານ 2 ແສນນ້ອຍໆນີ້ແຫຼະພີ່ນ້ອງເນາະ. ບັດນີ້ມັນເຫຼືອຢູ່ລ້ານ 2 ແສນ ອັນນີ້ກໍພໍດີເລີຍເນາະ ພໍດີລ້ານ 2 ແສນກີບ ເບິດພໍດີພີ່ນ້ອງເອີຍເນາະ ງົບ ມີແຕ່ວ່າເຫຼືອແຕ່ຄ່າຊ່າງບັດນີ້ເນາະ. ເອົາ ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີເນາະ. ມາເບິ່ງວຽກງານນຳກັນອີກມື້ນີ້ກໍເນາະ ຜູ້ ພັງເສົາພັງຫຍັງຮຽບຮ້ອຍເບິດແລ້ວພີ່ນ້ອງເອີຍ. ເທໄດ້ອັນນັ້ນລະບໍ່ຊ່າງ? ພື້ນນີ້ເທເບິດລະບໍ່? ຍັງບໍ່ພໍ. ຍັງບໍ່? ອໍ ເອົາປູນແດງກໍໄດ້ ມັນເຫຼືອຢູ່ຫ້າເນາະ ເຫຼືອຢູ່ຫ້າສອບ. ໂອ້ ເນາະ ຢາງຈົນລຸມທຶມເລີຍນີ້ ໂດນີ້ພີ່ນ້ອງເນາະ. ໜັກແລ້ວບໍ່ບຸນເອີຍ ເກືອບໂຕນເນາະ ຄັນວ່າເພີ່ມອີກແມ່ນອັນນີ້ແຫຼະ ຕີນກໍຈົນແປ ລຸຍງານ. ເອົາເນາະ ໄປ ມາພີ້ກໍໄດ້ ບ່າວບຸນນະ ດຽວເຂົາຈັບກໍໄດ້. ເອົາກັບບ່າວບຸນພີ່ນ້ອງເອີຍເນາະ. ສະບາຍດີພີ່ນ້ອງ. ໜັກແຮງເດ້ນີ້. ຫາກ ເນາະ ເອົາເບິ່ງນຳກັນ. ໂຈມເອົາແຫຼະເນາະ ໄປແບກ ໂອ້ ໄດ້ໄດ໋. ຈັບແບກຕັ້ງໃສ່ຫົວໂລດນະ ຄືເພິ່ນເຮັດນີ້. ບໍ່ ອັນນີ້ມັນສູງໄປນະ. ເອີ ສູງໄປເນາະ. ໂອ້ ຕົວນີ້ກະເທີນເດ້. ຕົວນີ້ກະເທີນ ຕ່ຳໂພດ ເຮືອນຕົວນີ້ ຍົກເຮືອນຂຶ້ນ ຂະໜາດຢືນກໍຍັງອັນນັ້ນ. ມື້ວານນີ້ຂ້ອຍວ່າແປງຕຶ້ງໆ ບໍ່ແປງວານນີ້. ມື້ວານນີ້ກໍໄດ້ຈົນນັ່ງກໍຢູ່ວານນີ້. ຍ່າງບໍ່? ຍ່າງໄປຊົນບໍ່? ຍັງຕິດຕັ້ງ ຕິດຕັ້ງຢູ່ວານນີ້ ໄປແດ່ເລີຍ. ເອີ ແຕ່ທໍ່ນັ້ນເນາະ ເອົາປູນມາໃຫ້ຊ່າງກ່ອນ ແລ້ວໃຫ້ເພິ່ນເທພື້ນໂຕນີ້ໄວ້ເນາະ ເທພື້ນໄວ້ ແລ້ວຄັນວ່າມື້ອື່ນກະ ເພິ່ນວ່າພ້ອມກໍແມ່ນຍໍເລີຍເນາະ. ແມ່ນ ຍໍຕັ້ງເລີຍ. ຊົ່ວສອງຄົນເນາະ. ສອງຄົນເນາະ. ຕັດລົງໄປ ສົມອີກ ສອບນີ້ລົງນີ້. ເອົາລົງນີ້ກໍໄດ້ນີ້ ໂຕ ຄັນວ່າຊິໃຊ້ງານ ເອົາລົງໃກ້ໆກໍໄດ້. ຕົວໜຶ່ງກໍພໍ ເນາະ ຕົວດຽວກໍພໍແລ້ວ. ຍັງເຫຼືອແຕ່ ຖ້າຈະແທງມາກໍເອົາລົງ. ໂອເຄ ເອົາ ເອົາກະປູນເນາະ ຂາວໂກນໂຕນ. ເອົາ ມານັບເບິ່ງກ່ອນບັດນີ້ເນາະ ຄົບຢູ່ບໍ່? ລຸຍໂລດລະຊ່າງເນາະ. ອັນເຈົ້າຊິປະສົມໝ່ອງນີ້ບໍ່? ປະສົມເທພື້ນໝ່ອງເກົ່ານີ້ບໍ່? ໝ່ອງເກົ່ານີ້ແລ້ວ. ໂອ້ ດຽວເດີ ຊະເດີ ເອົາຂະຫຍັບລົດໃຫ້ເພິ່ນອອກໄປກ່ອນ ເดี๋ยวຈະໄດ້ເຮັດວຽກຕໍ່ເລີຍ. ເອົາເນາະ ໃສ່ນັບເບິ່ງຢູ່ຫາອ້າຍ ຄົບຢູ່ບໍ່? ປູນນີ້ກໍ ໂອ້ ຂະໜາດແກ່ມາເອງກໍຍັງສອບລະ 80 ພັນແຫຼະ. ປູນຂຽວ 10 ປູນແດງຫ້າ. ແມ່ນ ເພາະວ່າເຮົາເຮັດເອົາຊື້ຕາມງົບຫັ້ນແຫຼະ. ຄັນວ່າຕາກະທິງນີ້ 80 85 ໄດ້ເອົາທຳມະດານີ້ແຫຼະ. ນີ້ກໍໄດ້ຢູ່ດອກນີ້ກະ ນີ້ພີ່ນ້ອງເນາະ. ເອົາ ອັນນີ້ໄມ້ເຮົານີ້ ທີ່ໄດ້ໃຫ້ຊ່າງເພິ່ນປະສົມ ແລ້ວກໍເທພື້ນ ແລ້ວກໍໃຫ້ລໍໃຫ້ແຂງໂຕ ແລ້ວມື້ອື່ນເນາະ ຍໍເລີຍມື້ອື່ນນີ້ ຍໍເລີຍ. ໂອເຄເນາະ ເອົາ ປູນຂຽວພີ່ນ້ອງເອີຍເນາະ ສອບລະ 80 ເຮົາແກ່ມາເອງ ນີ້ 80 ພັນ ລວມເບິດນີ້ກໍ ເພິ່ນຕີລາຄາດຽວກັນເລີຍ. ໂດຍ ປົກກະຕິນີ້ຊິ ປູນແດງນີ້ຊິແພງກວ່າເນາະ ແຕ່ນີ້ເພິ່ນໃຫ້ລາຄາດຽວກັນເລີຍ. ໂອ້ ວ່າຊິວ່າຈັ່ງໃດພີ່ນ້ອງ ເລີຍ ແລ້ວເອົາເລີຍ ເບິດໄປ 1 ລ້ານກັບ 2 ແສນກີບເນາະ. ອັນນີ້ງົບທາງເອື້ອຍເຢັນເດີ ໄອ້ອາດເດີ. ໂດຍ ທາງເອື້ອຍເຢັນ ທີ່ເພິ່ນຝາກມາ 5,000 ບາດ ທີ່ວ່າຊິຊ່ອຍຄ່າຢາຕອນນັ້ນແຫຼະເນາະ. ໂດຍ ບັດນີ້ມີຄ່າຢາທາງເອື້ອຍອີກ ອັນເພິ່ນຊື່ຫຍັງເກາະ? ພອນທິບ. ທາງເອື້ອຍພອນທິບເນາະ. ໂດຍ ທາງເອື້ອຍພອນທິບນະ ເພິ່ນຊ່ອຍທາງນີ້ ກໍເລີຍວ່າທາງເອື້ອຍເຢັນກໍໄດ້ວ່າ ໃຫ້ມາຊ່ອຍທາງຫ້ອງນ້ຳເນາະ ຫ້ອງນ້ຳ ໂດຍ ຫຼືວ່າສົມທົບເປັນອຸປະກອນນີ້ແຫຼະພີ່ນ້ອງເນາະ ເພາະວ່າມັນກໍໄດ້ໃຊ້. ບັດນີ້ກໍເງິນທາງເອື້ອຍເຢັນນີ້ຍັງເຫຼືອຢູ່ 2 ລ້ານ ເພາະວ່າ 5,000 ນີ້ມັນໄດ້ຢູ່ 3 ລ້ານກັບ 2 ແສນກີບ ເອົາແລກ. ໂດຍ 3 ລ້ານກັບ 2 ແສນກີບ ແລະ ຫັກອອກລ້ານສອງ ຊື້ໂຕນີ້ແລ້ວກໍລ້ານສອງພໍດີເລີຍ. ນີ້ ມັນນີ້ກໍຊິເຫຼືອອີກ 2 ລ້ານ ກໍເອົາໄວ້ສົມທົບກັບເງິນທາງບ່າວສັນຍາ 8 ລ້ານ ເປັນອີກ 10 ລ້ານ ເອົາໄວ້ໃຫ້ຄ່າຊ່າງເນາະ. ໂດຍ ເອົາໄວ້ໃຫ້ຄ່າຊ່າງ ທາງຊ່າງເພິ່ນໄຄເນາະ ນ້ຳ ມີນ້ຳເປັບຊີຫຍັງຢູ່ ພີ່ນ້ອງ ບໍ່ໄດ້ຊື້ນ້ຳມາຊ້ຳ. ເ ອົາ ອັນນີ້ເດີອ້າຍເດີ ບິນເດີ ເບິ່ງນຳກັນເດີ. ໂດຍ. ເອົາ ນີ້ແຫຼະເນາະ ຈ່າຍ 100 ແລ້ວ. ເອົາ ນີ້ແຫຼະ ອັນນີ້ກໍເປັນທາງເອື້ອຍເຢັນເນາະ. ເອົາ ດຽວຈັ່ງເຮົາໃຫ້ທາງຊ່າງເພິ່ນເທພື້ນອັນນີ້ກ່ອນພີ່ນ້ອງ ດຽວຈັ່ງເບິ່ງນຳຊ່າງເພິ່ນເນາະ ເພິ່ນນັ່ງອີກຈັກໜ້ອຍ ດຽວຈັ່ງເບິ່ງນຳກັນ. ມີແຕ່ວ່າໃຫ້ທາງອ້າຍອາດອັນນົບມື ຝາກຂອບອົກຂອບໃຈທາງອັນເອື້ອຍເຢັນເດີອ້າຍເດີ. ທາງເອື້ອຍໃຫ້ຂອບອົກຂອບໃຈເພິ່ນແດ່ເນາະ ທີ່ເພິ່ນຊົດຊ່ອຍນີ້ແລ້ວເນາະ. ກໍບໍ່ມີຫຍັງເດີ ເອື້ອຍເຢັນເດີ ຂໍຂອບອົກຂອບໃຈເອື້ອຍເຢັນເດີ ທີ່ຊື້ປູນໃຫ້ຜູ້ຂ້າໄດ້ເຮັດບ້ານເຮັດຊ່ອງ ໄດ້ເຮັດຫ້ອງນ້ຳຫ້ອງໃນ ກໍຂໍໃຫ້ເອື້ອຍຈົ່ງມີສຸຂະພາບຮ່າງກາຍແຂງແຮງ ປາສະຈາກໂລກໄພໄຂ້ເຈັບ ທຳມາຄ້າຂາຍຫຍັງກໍຂໍໃຫ້ຈະເລີນຮຸ່ງເຮືອງ ມີໝາກຜົນແລະກຳໄລ ບໍ່ວ່າຊິເດີນທາງໃກ້ທາງໄກ ກໍຂໍໃຫ້ໄປຮອດປອດໄພຕະຫຼອດຮອດຝັ່ງເດີ ເອື້ອຍເຢັນເດີ ສາທຸເດີ. ໂດຍ ເອົາເນາະ ເອົາເກັບໄວ້ໂລດນະ ມັນກໍບໍ່ໄດ້ນັ້ນລະ ເກັບໄວ້ເພື່ອພີ່ນ້ອງຖາມ. ຄັນວ່ານົບມືນີ້ກໍຍັງສັ່ນແຮງຢູ່ ມືເຈົ້າກໍເນາະ. ໂດຍ. ຍັງສັ່ນແຮງຢູ່. ເອົາເນາະ ໃຫ້ເບິ່ງທາງຊ່າງເພິ່ນເຮັດອັນນີ້ກ່ອນ. ເປັນອັນທາງອ້າຍໄດ້ເປັນຈັ່ງໃດ ກິນເຂົ້າແລ້ວບໍ່ອ້າຍ? ຮຽບຮ້ອຍແລ້ວເນາະ. ກິນແລ້ວ. ເຂົ້າກິນນ້ຳຮຽບຮ້ອຍແລ້ວພີ່ນ້ອງ. ໄດ້ຫຍັງກິນ? ກິນແຈ່ວ ຈ້ຳແຈ່ວ. ອັນວ່າທາງອັນແມ່ລາວຊິເຂົ້າໄປທາງໃນບ້ານຢູ່ບໍ່? ເພິ່ນເຂົ້າໄປແລ້ວ. ເພາະວ່າເຮົາບໍ່ໄດ້ຊື້ຫຍັງມາ ອັນ ເຮົາອອກໄປ ໝາຍຄວາມວ່າລາວ ຄັນວ່າລາວເຂົ້າໄປນັ້ນກະໃຫ້ລາວຊື້ກັບເຂົ້າມາເດີ ເຮົາຊິເອົາເງິນໄວ້ໃຫ້ ເຮົາບໍ່ຮູ້ວ່າຈັກຊິຊື້ຫຍັງ ໃຫ້ຊື້ຈັດແຈງເອົາເອງ ລາວຊື້ມາກິນກັບຊ່າງກັບຫຍັງຫັ້ນເດີອ້າຍເດີ. ເຂົ້າກິນນ້ຳຕອນທ່ຽງເນາະ. ໂດຍ. ແຕ່ວ່າຕອນນີ້ກໍຈັກໜ້ອຍກໍທ່ຽງແລ້ວນີ້ເນາະ 11 ໂມງປາຍແລ້ວ ຊິທ່ຽງແລ້ວນີ້ກໍພີ່ນ້ອງເອີຍ. ເອົາ ອັນນີ້ອັນເອົາໄວ້ເດີອ້າຍເດີ ຊື້ກັບເຂົ້າກັບນ້ຳໄວ້ແລ້ວໃຫ້ຊ່າງເບິ່ງແຍງນຳກັນຫັ້ນແຫຼະເນາະ. ຂອບອົກຂອບໃຈເດີບໍ່ຊຽງເດີ. ໂດຍ ຫຼືວ່າໄດ້ກໍໃຫ້ຊ່າງເພິ່ນອອກໄປຊື້ ແລ້ວກໍມາກິນນຳກັນຢູ່ນີ້ແຫຼະເນາະ. ໂດຍ. ໂດຍ ອັນ ເອົາເນາະ ມາເບິ່ງກ່ອນບາດນີ້. ໂອ້ ຕຽງເຮົານີ້ສ້ອມແຊມແລ້ວບໍ່ນີ້? ໃສ່ແລ້ວເນາະ ໃສ່ຂາແລ້ວ. ຢ່າໄດ້ ມື້ນັ້ນນັ່ງຢູ່ນີ້ແຫຼະ ກັບບໍ່ຕຽງພີ່ນ້ອງ ສາມສີ່ຄົນ. ອໍ ໃຈຫຼອບໄປຫຼາຍເຕີບ. ອັນນີ້ເອົາ ຕ່ຳໂລດ. ບໍ່ຊຽງເພິ່ນໃຫ້ໄປຊື້ຂອງເຂົາມາ ເຂົາມາສູ່ຊ່າງກິນ. ຕອນທ່ຽງຫັ້ນແຫຼະ ກິນຢູ່ນີ້ລະວ່າເຂົ້າເຮົາ ຊ່າງກໍບໍ່ໄດ້ເມືອກິນຢູ່ເຮືອນບໍ່? ກິນຢູ່ນີ້ເລີຍນະ. ກິນຢູ່ນີ້ບໍ່ ຄືເມືອກິນຢູ່ພຸ້ນ? ແມ່ໄປຊື້ຂອງກິນເນາະ. ຄັນວ່າກິນຢູ່ນີ້ກໍວຽກງານຊຸມເຈົ້າກໍຊິແລ້ວໄວ ກິນປັບແລ້ວ ຄັນວ່ານັ້ນກໍນີ້ເລີຍນະ. ໂອ້ ແມ່ນແທງມາແລ້ວກໍເອົາລົງເລີຍກໍແລ້ວແລ້ວມື້. ເອົາ ລຸ້ນນຳກັນເນາະ. ແມ່ນໆ. ລຸ້ນນຳກັນ ໜ້າຈະມາຊ່ວງບ່າຍຫຼືບໍ່ຈັກ ຊ່ວງທ່ຽງ ຫຼືວ່າຊ່ວງ 3 ໂມງເນາະ ພໍ ແຕ່ວ່າມາແລ້ວລະ. ເພິ່ນປະສົມຕົວນີ້ແຫຼະເນາະ. ບໍ່ແມ່ນວ່າເທຕົວນີ້ແລ້ວລະບັດຝົນບຳລົງມາເນາະ ເອົາອັນຄັນບວຍຕັກອອກເອງແຫຼະ ຂຸມສອງ. ໄດ້ອີກແລ້ວ. ໂອ້ຍ ໂອ້ຍ ແຮງອີກແລ້ວ. ມີຫຍັງເນາະວ່າ ຊຸກອັນນັ້ນ ຂຸມຂຶ້ນ ຄືກວ້າງກວ່າເກົ່າອີກວ່າ. ເລີຍກໍຊິເຮັດຮ້ານ. ຍັງອັນ ຕອນເຊົ້ານີ້ມີໃຜແດ່ເຂົ້າມາຫາ? ມີບ່າວພັດໄຊ ບ່າວນິວ ແລ້ວກະສາວນວນກັບສາວມຸກດາ. ອໍ. ບ່າວຊຽງນີ້ແຫຼະ. ດຽວເລື່ອງມື້ອື່ນນີ້ກະ ຄັນວ່ານັ້ນກະຍໍ ອາດຈະຍໍມື້ອື່ນພີ່ນ້ອງເນາະ. 6 ໂມງເນາະ ຫຼືວ່າ 7 ໂມງກໍໄດ້ເນາະ 7 8 ໂມງນີ້ແຫຼະ. ດຽວຖາມເບິ່ງທາງໝູ່ຄູ່ກ່ອນເນາະ. ເຮົາຕ້ອງພ້ອມນຳກັນຫຼາຍຄົນເດ້ ຈຶ່ງເບິ່ງແຍງນຳກັນ. ເພາະວ່າເສົານີ້ກໍໜັກຢູ່ເດ້ເນາະ. ດຽວຖາມທາງບໍ່ຕຽງນຳ ນຳກັນຫັ້ນແຫຼະພີ່ນ້ອງ ທີມງານເຮົາ. ນ້ຳມັນກໍຍັງອອກໄຫຼຄືເກົ່າຢູ່ບໍ່? ໂດຍ. ຊຶມຄືເກົ່ານະເນາະ. ໂດຍ. ເປັນນ້ຳສ້າງເນາະ. ໃສ່ຢາເຂົ້າກັນ ລົງໂລດ. ເນາະ ເອົານ້ຳບໍ່ບາດນີ້? ນ້ຳມາໃສ່ເນາະ. ແຄ່ຢູ່ນ້ຳກໍເຮົາຍ້ວມຫຼາຍໆ ແລ້ວເຮົາຕັກໃສ່ກະຖັງມາໄວ້ໃນນີ້ເນາະ. ໂດຍ. ເພາະວ່າມັນຢູ່ໃນຊ່ວງທີ່ແບບບໍ່ທັນໄດ້ໃຊ້ນ້ຳຫຼາຍພໍປານໃດຫຼອກ. ແຕ່ວ່ານັ້ນກໍຕັກມາໃສ່ກະຖັງນີ້ ແລ້ວກໍເທໃສ່. 4 ຄູນ 5 ໄດ້ເນາະ. 4 ຄູນ 5. 4 ຄູນ 5 ພໍດີເລີຍ. ໂດດນ້ຳເລີຍ. ໂອ້ ມັນຍັງນະ ເຮີ້ຍນະ ແທ້ນະ ຕຳໂລດນີ້. ໂອ້ ໂອ້ ໃສ່ ໃສ່ ຕົ້ມນ້ຳສ້າງບໍ່? ແມ່ນແຫຼະ. ອໍ ນ້ຳເນາະ. ນ້ຳ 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 ນ້ຳ. ໂອ້ຍ. ສະບາຍດີເດີ ພໍ່ບຸນເດີ. ເອີ ເອົາເນາະ ທາງພໍ່ບຸນເນາະ. ມາເລີຍແມ່ຄູອະ. ອັນນີ້ຊິຕັກນ້ຳໄປອັນປະສົມນັ້ນບໍ່? ແມ່ນແລ້ວ. ອໍ ບໍ່ຕ້ອງສູບເລີຍເນາະ ຕອນທີແລກວ່າຊິສູບພໍ່ບຸນເນາະ. ງ່າຍໆເດີບາດນີ້ ໂດຍ ອາບ ທັງອາບທັງເຢັນ ເອົາຢູ່ນີ້ເລີຍ. ໂອ້ ວ່າອັນວ່າຄືເຮົາຂຸດເຮັດນ້ຳກິນນີ້ແຊບໄດ໋ນີ້ນະ. ແມ່ນ. ເພາະວ່ານ້ຳມັນເປັນ ມັນກໍຢາກເຢັນແບບໜຶ່ງເດ້ເນາະ. ອັນຍິ່ງຕັກຍິ່ງອອກໄດ໋ນີ້ເນາະ. ແມ່ນແຫຼະ. ບາດນີ້ເວລາເຮົາພໍລົງກໍແມ່ນມີນ້ຳຊິເລີຍເນາະ. ມີນ້ຳກໍ ແລ້ວເຮົາຈັ່ງຕັກອອກ ຄັນເຮົາທໍ່ລົງແລ້ວເນາະ ມັນອາດຈະບົກຢູ່ດອກ. ຕັກອອກແລ້ວ ຕັກກໍຄືເກົ່າ ມັນກໍຊຶມອອກຄືເກົ່າ. ຄືວ່າໄດ້ເນາະ ມັນຢູ່ຍາມໄຮ່ຍາມນາ ຍາມໄຮ່ຍາມນາເດ້. ເອີ ແມ່ນແຫຼະ. ກໍບໍ່ຕິແຫຼະ ເຮັດໄປ ຕັກໄວ້ຫຼາຍໆໂລດ ເຮັດໄປຕາມເຫດຕາມປັດໄຈຈັ່ງຊີ້ແຫຼະ. ແມ່ນ. ເຢັນບໍ່ອ້າຍ? ຂຸດມື້ວານນີ້. ໂອ້ ເພາະວ່ານ້ຳອອກຫຼາຍ ຂຸດຍາມນີ້ມັນອຶດນ້ຳເລີຍເນາະ. ແມ່ນ. ໂດຍ. ປະມານ 2 ແມັດເນາະ ມີນ້ຳເລີຍ ແມັດປາຍໜຶ່ງ ນ້ຳເຕັມເລີຍ. ໃຫ້ຈະທໍ່ທັນໄດ້ມາບໍ່? ຍັງ. ທໍ່ນີ້ ຊ່າງເພິ່ນຖ້າຢູ່ ອັນນີ້ຢູ່ທັງ ຈັກທໍ່? ສີ່ ສີ່ທໍ່. ຕັກເອົາເລີຍບາດນີ້. ໂດຍ ໂດຍ ຕັກຫົດຕົ້ນອີກແລ້ວນີ້. ແມ່ນແຫຼະ ເຢັນຈ້ອຍໆເດ້ນີ້. ໂອ້ ມຸດໂລດນະ ມຸດແລ້ວເຈົ້າກໍອັນນັ້ນຂຶ້ນມາປ່ອຍປູນນີ້ນະ. ເອົາ ຈັ່ງໃດກໍໄດ້ລົງໄປຊ່ຳນັ້ນແຫຼະ ອາບໂລດນະ. ເຢັນເດ້ເນາະ. ເອີ ເຢັນເດ້ນີ້ນະ. ໂອ້ ມັນນັ້ນ ມັນກໍບໍ່ມີຊົງໃສ່ ມີຊົງເສື້ອໃສ່ເດ້ເນາະ. ໄປຍົວລາວໃຫ້ລາວອາບນ້ຳ ແມ່ນຢູ່ ເຢັນກໍເນາະ. ເຢັນກໍເຢັນຢູ່ດອກເນາະ. ພັກທ່ຽງກິນເຂົ້າແລ້ວບໍ່ນີ້? ຍັງບໍ່? ໂອ້ ເນາະ ເອົາ ໃກ້ທ່ຽງແລ້ວ. ໄປ ຕັກໄປໃສ່ນັ້ນກໍໄດ້ດອກ. ເອົາມາພີ້ກ່ອນບາດນີ້ເນາະ. ໃສ່ກະຖັງແລ້ວວະ. ໃສ່ກະຖັງໄວ້ກ່ອນ. ດຽວຈັ່ງ ຄັນບໍ່ນັ້ນກໍຊ່ວງຕອນແລງໆ ຄັນນັ້ນກໍ ຄັນວ່າເຮົາຊິຍ້ອມມື້ອື່ນກໍໃຫ້ຊ່າງເພິ່ນໂຈມລຽງມາໄວ້ກ່ອນເນາະ. ເສົານີ້ຕ້ອງເທນັ້ນເລີຍບໍ່ ຫຼືວ່າຈັ່ງໃດ? ກໍມື້ອື່ນບໍ່ ຄືວ່າລະຫົກເສົາເນາະ ບໍ່ຫຼາຍດອກ. ເພິ່ນວ່າຈັ່ງຊີ້ໄດ້ບໍ່ສຽງ? ເພິ່ນວ່າຢາກລົງແຊງຫັ້ນກ່ອນ ເພາະວ່າຂຸມນີ້ມັນຍັງຂຸດບໍ່ໄດ້ ມັນເຈື່ອນ. ອໍ ມັນຍັງອີກຕົວໜຶ່ງເດ້ເນາະ. ໂດຍ ຍັງ ອໍ ຄ້າຍໆວ່າເຮົາຊິເອົາທໍ່ລົງກ່ອນອີກເນາະ. ໂດຍ. ເອີ ເອົາ ຊັ້ນກໍໄດ້. ເພິ່ນວ່າຈັ່ງຊັ້ນ ເພາະວ່າຂຸມນີ້ມັນຍັງຂຸດບໍ່ໄດ້ເດ້ ຄັນຖ້າລົງແຊງຫັ້ນແລ້ວ ມັນ ຄັນຊິເວົ້າກໍມັນຕິດຕົວນັ້ນແຫຼະເນາະ. ໂດຍ ຢ້ານມັນເຈື່ອນເພິ່ນວ່າ. ຕິດຕົວນັ້ນແລ້ວເຮົາກໍອັນນີ້ ບໍ່ເປັນຫຍັງ ໃຫ້ເພິ່ນເຄຍຕົວນັ້ນກ່ອນ ກໍຈັ່ງວ່າກັນຕົວນີ້ເນາະ. ໂດຍ. ຍັງຂຶ້ນຢູ່ກັບຊ່າງນີ້ເພິ່ນອັນນີ້ ແຕ່ວ່າເຮົາກໍຖາມຫັ້ນແຫຼະ ຖາມເຜື່ອໄວ້ ຖ້າວ່າເບິດ ຖ້າວ່າຕົວນັ້ນແລ້ວນະ ກໍມີແຕ່ວ່າຕໍ່ຍໍເສົານະ ແຕ່ວ່າມັນມາເບິ່ງໂລດຍັງຕິດຂັດຕົວນັ້ນຢູ່. ໂດຍ. ເອົາ ເຄຍຕົວນັ້ນກ່ອນກໍໄດ້. ເອົາເນາະ ໃຄຢູ່ນ້ຳກະສະ ເອົາງ່າຍໆໂລດ ຕັກໃສ່ຄັນສູບນີ້ກໍໂຢ ເອົາເລື່ອງຢູ່ເດ້ເນາະ. ເອີ ເອົາເນາະ ນີ້ເບິ່ງນຳກັນອີກ. ເອົາເນາະ ໂດຍ ໂດຍແມ່ເດີ ເດີ ມາຕາມຫຼັງ ພໍດີແລ້ວເນາະ ແລ່ນມາເຂົ້າມານ້ຳຢູ່ເນາະ ອີ່ມແຮງ ໂດຍ ເຂົ້າມານ້ຳມາໄດ້ ຢູ່ເຮັດກິນ. ຂຶ້ນໄດ້ຢູ່ ໂດດຕົວລົງໄປ ຂຶ້ນໄດ້ແມ່ລາວວ່າ ໂຕຍາແລ້ວເນາະ. ນີ້ ເວັ້ນກ່ອນ ເວັ້ນກະຖາງ ມັນໄຫຼສັກທີ ພີ່ມາ ພີ່ມາທາງນີ້ ເອົາ ຊິເອົາ ກະຖາງກະແຕກບໍ່? ເອົາເນາະ ອີກບໍ່ດົນບໍ່ນານ ດຽວຫ້ອງນ້ຳພີ່ນ້ອງເນາະ ສ້າງຫ້ອງນ້ຳ ແລ້ວຫ້ອງຄົວຢູ່ນີ້ເລີຍ. ພໍແລ້ວ 4 ຄູນ 5 4 ຄູນ 5 ເນາະ ຄູນ 5 ເນາະ 4 ຄູນ 5 ກວ້າງ 4 ຍາວ 5. ຈັກໜ້ອຍກໍພັກທ່ຽງພໍດີແລ້ວເນາະ ພໍດີເທຕົວນີ້ແລ້ວກໍຈັ່ງພາກັນຫາກິນເຂົ້າກິນນ້ຳ. ນີ້ແຫຼະ ເອົາເນາະ ດຽວໃຫ້ທາງບ່າວບຸນຕາມລາຍລະອຽດທາງເຮົາອາດອີກຈັກໜ້ອຍເນາະ ທາງອ້າຍອາດ ເອົາມາເບິ່ງທາງນີ້ນຳກັນອີກຈັກເລັກຈັກນ້ອຍພີ່ນ້ອງເອີຍເນາະ. ມີແຕ່ວ່າເຮົາເຄຍຕອນນັ້ນແລ້ວກ່ອນອ້າຍເນາະ ເອົາທໍ່ລົງແລ້ວ ແລ້ວຈັ່ງວ່າກັນເລື່ອງຍໍເສົາກັນເນາະ. ມັນຕິດຊັ້ນບໍ່ເຈົ້າເວົ້ານະ? ມັນອັນນັ້ນເດ້ ເຮົາຂຸດແລ້ວຍັງມັນອັນນັ້ນ ມັນຊິເຈີນໄປພຸ້ນເດ້ເນາະ. ເຮົາໄດ້ຕໍ່ມັນ ເຮົາເຄຍກົບ ເອົາຊະເນາະ ດຽວເຄຍຕົວໃດຕົວໜຶ່ງກ່ອນກໍໄດ້ເນາະ ຈັ່ງວ່າກັນ ເອົາທໍ່ມາລົງເຄຍຕົວນັ້ນກ່ອນກໍໄດ້. ພໍລະ ເນາະ ເອົາຊະ ຕາມນັ້ນເດີອ້າຍເດີ ດຽວເຂົ້າມາຫາໃໝ່ເດີ. ເອົາ ຢູ່ດີມີແຮງເນາະ ຄ່ອຍເຮັດໄປຫັ້ນແຫຼະ ດຽວຊິມາເບິ່ງນຳກັນອີກເທື່ອໜຶ່ງ. ດຽວກິນເຂົ້າກິນນ້ຳຢູ່ນີ້ແຫຼະພີ່ນ້ອງເນາະ. ບໍ່ໄດ້ຊື້ກັບເຂົ້າມາ ແຕ່ວ່າເອົາເງິນໃຫ້ທາງແມ່ເພິ່ນໄປຊື້ກັບເຂົ້າກັບນ້ຳເນາະ. ແລະ ລາວກະຈຸນີ້ຢູ່. ເອົາ ແມ່ ດຽວເຮົາກັບກ່ອນເດີ ດຽວພຸ້ນແຫຼະເຮົາຊິເຂົ້າມາໃໝ່ເດີ. ໂດຍ ເອົາເນາະ ໂດຍ ຈຸໄຟເນາະ. ເອົາ ໂອເຄເດີພີ່ນ້ອງເດີເນາະ. ນຳປູນຈຳນວນ 15 ກະສອບ ປູນຂຽວ 10 ແລ້ວກະປູນແດງ 5 ເນາະ ເບິດໄປ 1 ລ້ານກັບ 2 ແສນກີບ. ອັນນີ້ກໍເປັນເງິນປັດໄຈຂອງທາງເອື້ອຍເຢັນເນາະພີ່ນ້ອງເນາະ ຢູ່ທາງຕ່າງປະເທດເນາະພີ່ນ້ອງເນາະ. ແລ້ວກໍເງິນທາງເອື້ອຍເພິ່ນຈຳນວນທີ່ເຫຼືອ 2 ລ້ານ ແລ້ວເພິ່ນຊິເກັບໄວ້ ບວກກັບທາງເງິນທາງບ່າວສັນຍາມາມອບໃຫ້ມື້ນັ້ນແຫຼະພີ່ນ້ອງເນາະ. ທາງຜູ້ໃຫຍ່ໃຈບຸນເພິ່ນຝາກຮ່ວມມາສົມທົບນີ້ແຫຼະພີ່ນ້ອງເນາະ ກໍຈະເກັບໄວ້ໃຫ້ຄ່າສ້າງບັດນີ້ພີ່ນ້ອງເນາະ. ມີແຕ່ວ່າລໍໃຫ້ແລ້ວໃຫ້ທົ່ວພຸ້ນແຫຼະພີ່ນ້ອງເນາະ ເຮົາກໍຊິໄດ້ມອບໃຫ້ທາງຊ່າງ. ແຕ່ວ່າງົບ 10 ລ້ານກີບນີ້ຄືກໍ່ຂຶ້ນຢ່າງດຽວພີ່ນ້ອງເອີຍເນາະ ກໍ່ຂຶ້ນຢ່າງດຽວ ບໍ່ໄດ້ມີໂບກພີ່ນ້ອງເນາະ. ຖ້າມີໂບກນີ້ ຊ່າງເພິ່ນຢາກໂບກເພີ່ມອີກເປັນ 2 ລ້ານ ເທົ່າກັບເປັນ 12 ລ້ານ ກໍຄືງານນີ້ຈົບ ພ້ອມໃຊ້ງານເບິດເລີຍເນາະ ສະເພາະຄ່າມືພີ່ນ້ອງ. ແຕ່ວ່ານີ້ງົບນີ້ເຮົາບໍ່ພໍ ເຮົາກໍໄດ້ບີແບ່ງ ຫຼືວ່າແຍກມານີ້ແຫຼະພີ່ນ້ອງ ຊື້ອຸປະກອນປູນ. ປູນນີ້ກໍຊິໄດ້ຫຼາຍເຕີບຢູ່ດອກເນາະພີ່ນ້ອງເນາະ. ນີ້ແຫຼະກໍເບິ່ງນຳກັນຫັ້ນແຫຼະພີ່ນ້ອງເນາະ. ໄປເນາະ ຄລິບນີ້ກໍຂອບມຸກຂອບໃຈ ຂອບບຸນຂອບຄຸນທາງເອື້ອຍເຢັນເດີເນາະ ທີ່ໄດ້ມອບໝາຍໃຫ້ທາງບ່າວຊຽງນີ້ເປັນສະພານບຸນໃຫ້ເນາະ ເຂດຂອງທາງອ້າຍອາດ ຫຼືວ່າສອງພີ່ນ້ອງທີ່ເຮົາຮູ້ຈັກ ຮູ້ຄຸ້ນເຄີຍກັນເນາະພີ່ນ້ອງເນາະ. ບາດນີ້ກົບກໍຮ້ອງແລ້ວບາດນີ້ພີ່ນ້ອງເອີຍ. ນຳໄປເບິ່ງ ຈະວ່າຢູ່ແຖວນີ້ໃກ້ໆນີ້ບໍ່ຈັກ ອັນນີ້ເນາະ ສຽງກົບນີ້. ເອົາ ໂອເຄເດີພີ່ນ້ອງເດີເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍທັງຜູ້ໃຫ້ ແລ້ວກໍທັງຜູ້ຮັບ ທັງຜູ້ຊົມເນາະພີ່ນ້ອງເນາະ. ຢູ່ເຢັນເປັນສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີພີ່ນ້ອງເດີເນາະ. ພົບພໍ້ກັນໃນຄລິບໜ້າເນາະ ຄລິບນີ້ບາຍບາຍເດີພີ່ນ້ອງເດີ ສະບາຍດີ.